ອງເບິ່ງເນາະວ່າຈະເປັນຈັ່ງໃດ. ເຫັນຫຼາຍຄົນຫຼາຍທ່ານກຳລັງເຮັດໂຄກໜອງນາ ຄອງໄສ້ໄກ່ ຄອງໄສ້ເດືອນ ໜອງປູໜອງປາ ກຸ້ງຫອຍ ເພື່ອໃຊ້ເປັນອາຫານປະຈຳວັນ. ປູກຜັກ ປູກຫຍ້າ ປູກຕົ້ນໄມ້ໃບຫຍ້າ ປູກແນວຢູ່ແນວກິນ ເພື່ອໃຫ້ມີຢູ່ມີກິນແຕ່ລະມື້ແຕ່ລະວັນ. ກໍຈະທົດລອງ ກຳລັງມີການບຸກເບີກ ຄິດວ່າຈະເຫັນພາບຕົວຈິງ ພາບຊັດເຈນຂຶ້ນ ພາບແຈ້ງຂຶ້ນໃນໄວໆນີ້ແຫຼະ. ຈັ່ງໃດຂໍເປັນກຳລັງໃຈທຸກຄົນ ແລ້ວກໍຖ້າຜູ້ໃດມີຄອມເມັນ ມີແນວຄິດດີໆຈັ່ງໃດ ກໍສາມາດແນະນຳໄດ້ ຍິນດີຕ້ອນຮັບ ແລ້ວກໍຍິນດີຂອບໃຈລ່ວງໜ້າແລ້ວກັນ. ຕອນນີ້ກຳລັງບ້າຄັ່ງຢາກຈະເຮັດໂຄກໜອງນາ ຄືຫຼາຍໆຄົນກຳລັງເຮັດຢູ່. ລອງເບິ່ງວ່າມັນຈະເປັນຈັ່ງໃດ. ເປັນການເລີ່ມຕົ້ນວິຖີຊີວິດແບບໃໝ່.